ສະບາຍດີ, ມື້ນີ້ຈະພາໄປແອ່ວ ຈະຊວນໄປແອ່ວເມືອງມໍລະດົກ ເມືອງຫຼວງພະບາງ. ໄປແອ່ວເມືອງຫຼວງພະບາງ ຈະໄດ້ ຊຶ່ງວ່າເປັນເມືອງເອກ ເມືອງມໍລະດົກໂລກແຫ່ງທຳອິດຂອງປະເທດລາວເຮົາ. ມື້ນີ້ກໍໄດ້ເປັນໂອກາດດີ ມື້ສັນວັນດີ ໄດ້ມີໂອກາດມາເລາະມາແອ່ວຕະຫຼາດກາງຄືນ. ມື້ນີ້ຈະພາພວກທ່ານໄປເບິ່ງບັນຍາກາດຕະຫຼາດກາງຄືນຂອງເມືອງມໍລະດົກ. ມາຍາມໃດກໍຟົດຟື້ນຍາມນັ້ນ, ມາຍາມໃດກໍຍັງມ່ວນຢູ່ເນາະ. ມີແຂກ ມີຄົນ ມີນັກທ່ອງທ່ຽວບັກຫຼາຍໆ ພໍ່ແມ່ພີ່ນ້ອງເອີຍ. ຖ້າມາຊ່ວງນີ້ ລະດູນີ້ ຖືວ່າອາກາດໜາວພໍດີ, ບັນຍາກາດໜາວ, ໃຜມັກຍາມໜາວ ຖືວ່າມາແອ່ວຫຼວງພະບາງຊ່ວງນີ້ຄັກຫຼາຍ. ມື້ນີ້ບ່າວເລີຊິຊວນໄປພໍ້ບັນຍາກາດຕະຫຼາດກາງຄືນເນາະ, ໄປພໍ້ບັນຍາກາດຕະຫຼາດກາງຄືນນຳກັນວ່າບັນຍາກາດເປັນແນວໃດ, ຄຶກຄື້ນບໍ່, ເປັນຕາມ່ວນບໍ່, ຢາກໃຄ່ໄດ້ຫັງໃຄ່ຊື້ຫັງ ກະຖືວ່າຂອງຝາກຂອງຕ້ອນມາຕະຫຼາດກາງຄືນນີ້ວ່າຄົບຈົບບ່ອນດຽວເລີຍ. ຖ້າຈະຊື້ເຄື່ອງໄປຝາກພີ່ຝາກນ້ອງຢູ່ບ່ອນໃດກະ ໃຜມາ ບໍ່ຖ້າໄປຕະຫຼາດບ່ອນອື່ນກໍໄດ້, ມາຕະຫຼາດກາງຄືນນີ້ມີຂອງຊົນເຜົ່າ ຂອງໄຕລື້ເຮົາກໍມີ ຂອງໄຕທາງໃນກໍມີເນາະ, ເປັນກະເປົາ ເປັນຖົງເກາະ ເປັນໝວກ ເປັນບັງ ແນວໃດກໍມີ, ເສື້ອກັນໜອກກັນໜາວກໍມີ ບັກຫຼາຍແນວ. ແລ້ວພາຊວນໄປພໍ້ບັນຍາກາດນຳກັນເລີຍ ພໍ່ແມ່ພີ່ນ້ອງເອີຍ. ມື້ນີ້ບ່າວລືນ້ອຍເຮົາກໍພັກຢູ່ບ້ານພັກໜອງລະສິງ ຢູ່ໃກ້ຕະຫຼາດກາງຄືນ, ຊຶ່ງວ່າເປັນຄັ້ງທຳອິດທຳອໍທີ່ເຮົາໄດ້ມາພັກຢູ່ໃນຕະຫຼາດ. ຖ້າໃຜຈະມາພັກຢູ່ນີ້ ຕ້ອງໄດ້ຫິ້ວໄດ້ຕິວກະເປົາຈາກຢາງມາໄກເຕີບ, ເພາະວ່າເພິ່ນປິດຕະຫຼາດ ກໍຕ້ອງໄດ້ຫິ້ວກະເປົາ, ເຂົາບໍ່ໃຫ້ເອົາລົດເຂົ້າເດ້. ສະນັ້ນກໍຕ້ອງໄດ້ຫິ້ວກະເປົາ, ແຕ່ວ່າຍ່າງຊົມບັນຍາກາດການຕະຫຼາດກາງຄືນມາກໍບໍ່ເປັນສັງເນາະ, ກໍມ່ວນຢູ່, ມີຫຼາຍໆແນວພໍໄປຕາມຫົນທາງ. ຂີ່ເຮືອບິນມາແຕ່ບໍ່ແກ້ວ ມາແຕ່ເມືອງຕົ້ນເຜິ້ງ ກໍມາຮອດພີ້ກໍ 5 ໂມງ, 5 ໂມງຍັງບໍ່ຄ່ຳປານໃດເນາະ, ຕະຫຼາດ ບັນຍາກາດຍາມແລງ ຄົນຍັງບໍ່ຫຼາຍເຕີ. ຕອນນີ້ກໍຄ່ຳແລ້ວ, ຄ່ຳແລ້ວ, ຄິດວ່າຄົນກຳລັງເລີ່ມຈະມາຫຼົງຫຼາຍ. ດຽວເຮົາໄປພໍ້ບັນຍາກາດຕະຫຼາດກາງຄືນນຳກັນ. ອັນນີ້ກິນກັບຫຍັງກໍ? ອັນນີ້ເປັນຜັດໝີ່ໄກ່ຜັດ. ເອີ ເອົານີ້ຊຸດໜຶ່ງໄດ້ບໍ່? ເປັນຊຸດບໍ່? ເປັນຫຍັງກໍ? ນີ້ຜັດໄປແລ້ວ. ອໍ ໂອ້ ອັນນີ້ພັນແລ້ວເນາະ. ເອີ ຂາຍເປັນຄຳ ຂາຍເປັນອັນໃດ? 10 ພັນ. ເອີ ເອົາ 10 ພັນລອງເບິ່ງ. ກິນນີ້ ກິນນີ້ ກິນນີ້. ເອົາແຕ່ນີ້. ເອີ ມັນມີແນວແນະນຳເດ້. ເອົາ 10 ອັນເລີຍຊັ້ນນະ. ເອີ ບໍ່ໄດ້ຂາຍເປັນ 10 ຕິ? 10 ອັນຕໍ່ 15 ພັນ. 10 ອັນ 15 ພັນ. ເອີ ໜ້າສົນໃຈ. ໂອ້ ນີ້ ອັນນີ້ມ້ຽງຫຼວງພະບາງແທ້ເນາະ. ສອງຂອງເມືອງມໍລະດົກໂລກ. ຕື່ນເຊົ້າມາອາກາດໜາວຫຼາຍ ຈ້າງໄປທີ່ໃດກໍເລີຍຍ່າງມາແອ່ວຢູ່ໜ້າວັດໃໝ່ສຸວັນນະພູມເນາະ ເຊິ່ງວ່າກໍເປັນວັດໜຶ່ງ ວັດເກົ່າວັດແກ່ ເຊິ່ງວ່າເປັນວັດໜຶ່ງກໍຢູ່ໃນເຂດມໍລະດົກ ແລະ ເປັນວັດມໍລະດົກຂອງເມືອງຫຼວງພະບາງຄືກັນ. ບັນຍາກາດແຂກໄປໄຕມາກໍບັກຫຼາຍໆເຕັມ. ຂ້າພະເຈົ້າໄດ້ໄປຫຼາຍເທື່ອແລ້ວ ເທື່ອນີ້ກໍບໍ່ໄດ້ໄປ ມີແຕ່ຢູ່ທາງນອກ ພໍບັນຍາກາດທາງນອກ ພໍຄົນໄປຄົນມາແນວເນາະ. ອັນນີ້ບັນຍາກາດໜ້າວັດໃໝ່ ຄຶກຄື້ນ ຄຶກຄື້ນອີ່ຫຼີ ມີນັກທ່ອງທ່ຽວມາຈາກຫຼາຍທິດຫຼາຍທາງ ໂດຍສະເພາະຈາກພີ່ນ້ອງທາງປະເທດຈີນເຮົາ ຖືວ່າຫຼາຍກວ່າໝູ່. ເມືອງມໍລະດົກໂລກ. ໂຕນີ້ເປັນວັດໃໝ່ທີ່ວ່າເປັນຈຸດໃຈກາງຂອງນະຄອນຫຼວງພະບາງເນາະ ກໍເປັນວັດໜຶ່ງທີ່ວ່າຄົງຮັກສາຮູບແບບດັ້ງເດີມ ເຊິ່ງຕັ້ງແຕ່ສະໄໝພຸ້ນແຫຼະ ສະໄໝທີ່ເອົາພະບາງເຂົ້າມາຢູ່ເມືອງຫຼວງພຸ້ນ. ຂ້າພະເຈົ້າກໍໄປນັ່ງກິນກາເຟ ພໍແຂກໄປໄຕມາຢູ່ໜ້າວັດໃໝ່ຫັ້ນ ເຊິ່ງວ່າມີຮ້ານກາເຟ ຮ້ານອາຫານພັນລາວວ່າຊັ້ນ ຮ້ານອາຫານບຸນ ອຸ້ມ ພັນບຸນຊັ້ນເນາະ ຮ້ານອາຫານປັນບຸນ ເປັນຮ້ານອາຫານທີ່ມີອາຫານລາວແຊບຫຼາຍ. ຂ້າພະເຈົ້າມາຢູ່ນີ້ສອງມື້ ກໍໄດ້ມາກິນຢູ່ນີ້ສອງມື້. ອັນນີ້ກາເຟດຳແບບບູຮານ ແບບໄຕລາວສະໄໝດຶກດຳບັນຫັ້ນນະ ກາເຟນົມແບບດຳລາວ. ແມ່ນໆ.